ຂອງກິນເຂົ້າໝົດໝໍ້ມາແລ້ວທຸກຄົນ. ເຄື່ອງຫຼຸດ ພ້ອມເປື່ອຍ. ວັດຖຸດິບມີໃບບົວລະພາ, ໝາກເຜັດ, ກະທຽມ ແລະກະໄກ່. ຂັ້ນຕອນທຳອິດກະບໍ່ຍາກເນາະ, ເອົາກະທຽມມາຕຳກັບໝາກເຜັດ. ຂ້ອຍຊິຕຳແຍກກັນເດີ ເພາະວ່າຂ້ອຍຊິເອົາມາຜັດຄົນລະເທື່ອ. ຖ້າໃຜຂີ້ຄ້ານເນາະ ກໍເອົາມາຕຳລວມກັນ ຫຼືວ່າບົດລວມກັນກະໄດ້. ຫຼັງຈາກຕຳໝາກເຜັດກະທຽມແລ້ວໆ ຂ້ອຍກະຊິມາຄ້າງໝໍ້ໃສ່ນ້ຳມັນ, ເອົາກະທຽມລົງໄປຜັດໃຫ້ມັນຫອມໆ. ໄດ້ທີ່ແລ້ວຈຶ່ງເອົາໄກ່ລົງໄປຜັດໃສ່. ຄົນໄກ່ໄປໄລຍະໜຶ່ງແລ້ວຈຶ່ງເອົາໝາກເຜັດໃສ່. ການທີ່ຂ້ອຍບໍ່ເອົາໝາກເຜັດຂົ້ວກັບກະທຽມ, ຂ້ອຍຮູ້ສຶກວ່າການເຮັດແບບນີ້ມັນເຜັດກວ່າ, ແຕ່ໃຜຊິຂົ້ວໃສ່ພ້ອມກັນກະໄດ້ ບໍ່ເປັນຫຍັງເດີ. ຂົ້ວຈົນໜັງໄກ່ຕຶງແລ້ວກໍເອົານ້ຳລ້າງຄົກຖອກໃສ່. ແລ້ວຂ້ອຍຊິປຸງລົດດ້ວຍນ້ຳຕານປີບ, ນ້ຳມັນຫອຍ, ລົດດີ ແລ້ວກໍຝາຂຽວ. ປະລິມານນີ້ແມ່ນກະໆເອົາ. ນ້ຳມັນຫອຍກະພໍດີເບິດ ກໍເລີຍໄດ້ແກະຖົງໃໝ່ມາຕື່ມໃສ່. ຕາມດ້ວຍໝາກເຜັດຜົງໜ້ອຍໜຶ່ງເພີ່ມສີສັນ ແລ້ວກະພິກໄທເພີ່ມຄວາມຫອມ. ປຸງແລ້ວໆ ເຮົາກໍຈະຂົ້ວໄປເລື້ອຍໆ. ໃຊ້ໄຟກາງໃນການຂົ້ວເດີທຸກຄົນ. ຖ້າໃຊ້ໄຟແຮງດຽວມັນຊິໄໝ້ກ່ອນສຸກ. ຂົ້ວຈົນໄກ່ສຸກດີ ແລ້ວກໍເອົາໃບບົວລະພາໃສ່ລົງໄປ. ຕອນນີ້ເຮົາຈະເລັ່ງເປັນໄຟແຮງເລີຍ ແລ້ວກໍຄົນເລຄົນເລໜ້ອຍໜຶ່ງ. ບອກເລີຍວ່າຕອນນີ້ໂຄດຫອມ, ຕັກໃສ່ຈານພ້ອມເສີບ. ເມນູນີ້ຊິເຮັດເປັນຂອງກັບເຂົ້າ ຫຼື ຂອງແກ້ມກໍໄດ້. ວ້າວ ແລ້ວໆ ໄກ່ລຸຍສວນບົວລະພາ. ດຽວໄປອາບນ້ຳມາກິນນຳກັນເດີທຸກຄົນ. ໄປອາບນ້ຳມາແລ້ວທຸກຄົນ, ມາກິນບາດນີ້ນະ. ຮ້ອນແທ້ຮ້ອນວ່າເຮັດກິນ. ເຄື່ອງຫຼຸດ ພ້ອມເປື່ອຍ, ຫອມໃບບົວລະພາ, ລົດຊາດອອກເຜັດໆ ຫວານໜ້ອຍໜຶ່ງ ເຄັມໆ ບໍ່? ມາແຊບໆນຳກັນເດີ.